ໜ້າທີ່ຂອງ VIP ຄືຫຍັງ? ຫຼາຍໆຄົນຍັງບໍ່ເຂົ້າໃຈວ່າ VIP ນີ້ມີໜ້າທີ່ເຮັດຫຍັງເນາະ ແລະ ເຮົາຈະໄດ້ລາຍຮັບຈາກມັນໄດ້ແນວໃດເນາະ. ສຳລັບຢູ່ໃນໂບຣກເກີຂອງ BX Trade ທຸກຄົນເນາະ ມັນມີໂປຣແກຣມ VIP ເນາະ ຕົວນັ້ນນີ້ ເຮົາໄປບາຍເນາະ 9 USDT ເຮົາຈະໄດ້ລິງ ຫຼືວ່າລະຫັດເຊີນເນາະ ເປັນຂອງຕົນເອງເນາະ. ເວລາມີຄົນມາສະໝັກນຳເຮົາເນາະ ຜ່ານລິງ ຫຼືວ່າລະຫັດເຊີນຕົວນັ້ນ ເຮົາຈະໄດ້ລາຍຮັບຈາກເຂົາເນາະ ເປັນຄ່າຄອມມິດຊັນເນາະ. ທຳອິດເລີຍກໍໄດ້ພຽງແຕ່ 1.2% ເນາະ ກໍຖືວ່ານ້ອຍຫຼາຍເນາະ. ແລະ ໜ້າທີ່ຂອງ VIP ເນາະ ແນ່ນອນເນາະ ຕ້ອງເປັນຄົນໜຶ່ງທີ່ມີຄວາມຮູ້ເນາະ ກ່ຽວກັບລະບົບຕົວນັ້ນເນາະ ກ່ຽວກັບໂບຣກເກີຕົວນັ້ນເນາະ. ຕົວຢ່າງວ່າທຸກຄົນໄປຊື້ຕົວແທນ VIP ເນາະ ໃນໂບຣກເກີຂອງ BX Trade ເນາະ ແລະ ຢາກສ້າງລາຍຮັບຈາກມັນເນາະ ຢາກສ້າງລາຍຮັບຈາກມັນ ແນ່ນອນເນາະ ຕ້ອງມີຄວາມຮູ້ເນາະ ຄວາມເຂົ້າໃຈກ່ຽວກັບໂບຣກເກີ ວ່າໂບຣກເກີມັນແມ່ນໃຫ້ຜົນຕອບແທນແບບໃດເນາະ ມັນເທຣດໃນຮູບແບບແບບໃດເນາະ ຟັງຊັນອີ່ຫຍັງຕ່າງໆ ຕ້ອງມີຄວາມຮູ້ເນາະ ວິທີການສະໝັກເນາະ ວິທີການເປີດລະຫັດຄວາມປອດໄພ ເປີດລະຫັດທຸລະກຳອີ່ຫຍັງຕ່າງໆ ທຸກຄົນຕ້ອງຮູ້ເນາະ. ເວລາທີ່ມີກຸ່ມຄົນໃໝ່ເນາະ ຢາກມາສະໝັກນຳເຮົາເນາະ ເຮົາກໍຕ້ອງໄດ້ອະທິບາຍໃຫ້ເຂົາເຈົ້າໃຫ້ເຂົ້າໃຈເນາະ. ບໍ່ໝາຍຄວາມວ່າເປັນ VIP ລະຊິພາເຂົາເຈົ້າຫາເງິນ ບໍ່ແມ່ນທຸກຄົນເນາະ. ເປັນການແນະນຳຄວາມຮູ້ພື້ນຖານເນາະ ຄວາມຮູ້ພື້ນຖານກ່ຽວກັບລະບົບ ຫຼືວ່າຄວາມຮູ້ກ່ຽວກັບການເທຣດ ເທັກນິກເທຣດ ອີ່ຫຍັງຕ່າງໆເນາະ ເຮົາກໍແຊໄປເນາະ. ຖ້າงั้ນເນາະ ໜ້າທີ່ກໍຄືຕ້ອງເປັນການແຊຄວາມຮູ້ເນາະ ອາດຈະເປັນການເຮັດຄລິບລົງເນາະ. ຄືຂ້ອຍນີ້ກໍແນ່ນອນ ຂ້ອຍກໍຊື້ຕົວແທນ VIP ເນາະ ແລະ ກໍໄດ້ມີການເຮັດຄລິບແຊຄວາມຮູ້ເນາະ ແບ່ງປັນຄວາມຮູ້ກ່ຽວກັບໂບຣກເກີ ກ່ຽວກັບເທັກນິກເທຣດລົງໄປເນາະ. ກະມີຄົນມາສົນໃຈສະໝັກນຳ ຂ້ອຍກະຍິນດີເນາະ ໃຫ້ຄຳປຶກສາເນາະ ບໍ່ວ່າຈະເປັນຄວາມຮູ້ເລື່ອງລະບົບ ຄວາມຮູ້ເລື່ອງເທັກນິກອີ່ຫຍັງຕ່າງໆ ຂ້ອຍກະແນະນຳ ຂ້ອຍກະສອນໄປເນາະ. ຖ້າວ່າບໍ່ມີຄົນມາສະໝັກນຳເນາະ ເຮົາບໍ່ໄດ້ເຮັດຄລິບອີ່ຫຍັງລົງໄປ ເຮົາບໍ່ໄດ້ເຜີຍແຜ່ຄວາມຮູ້ເນາະ ເຮົາກະຈະບໍ່ໄດ້ລາຍຮັບຈາກມັນເນາະ. ກະເປັນລາຍຮັບຊ່ອງທາງໜຶ່ງເນາະ ແບບມັນກະບໍ່ຫຼາຍປານໃດເນາະ ບໍ່ຫຼາຍປານໃດ ແຕ່ກະຂຶ້ນຢູ່ກັບວ່າມີຄົນມາສະໝັກນຳຫຼາຍບໍ່. ຖ້າວ່າມີຄົນມາສະໝັກຜ່ານລະຫັດເຊີນຂອງເຮົາຫຼາຍ ເຮົາກະຈະໄດ້ລາຍຮັບຫຼາຍເນາະ. ໂຕນີ້ທຸກຄົນກໍລອງໄປສຶກສາເບິ່ງເນາະ ແລະ ໜ້າທີ່ກໍຄືຕ້ອງເປັນຄົນທີ່ໃຫ້ຄວາມຮູ້ເນາະ ແຊແບ່ງປັນຄວາມຮູ້ກ່ຽວກັບລະບົບ ກ່ຽວກັບເທັກນິກເທຣດ ຫຼືວ່ານັກເທຣດມີບັນຫາຕ່າງໆ ເຮົາຕ້ອງໃຫ້ຄຳແນະນຳເຂົາເຈົ້າໄດ້.